ເດີນລະບົບໄຟກໍຊິປະມານນີ້ເນາະ. ຕອນນີ້ກໍລໍແຕ່ກ່ອງ ໃສ່ກ່ອງ ແລ້ວກໍໃສ່ແຜ່ນສາກເນາະ ແລ້ວກໍໃສ່ຄອຍເນາະ. ຄືລົດເຮົາປັ່ນແຕ່ລະຄັນນີ້ ຄືຊຸດໄຟເຮົາຊິເບີກໃໝ່ເນາະ ແຕ່ວ່າຄັນນີ້ເຮົາກໍເບີກໃໝ່ໝົດແລ້ວເນາະ. ນີ້ເນາະ ແມ້ແຕ່ສາຍໝໍ້ໄຟນີ້ເຮົາກໍເບີກໃໝ່ນີ້ ເຫັນບໍ່ ເບີກໃໝ່ໝົດເລີຍເນາະ. ແທ້ສູນເດີ ໂຕນີ້ເດີ ບໍ່ແມ່ນຂອງທຽມເດີ ຢ້ຳວ່າເປັນຂອງແທ້ເນາະ. ຄັນວ່າຂອງແທ້ ຊຸດໄຟກໍຊິມີແຕ່ຊຸດໄຟ ໂຕນີ້ຕ້ອງຊື້ແຍກຕ່າງຫາກເນາະ ຄືຕາມທີ່ເຮົາລົງໃນຄລິບເນາະ. ນີ້ເນາະ ອັນນີ້ເປັນຊຸດໄຟປີ 2017 ເນາະ ຊື້ມາເນາະ. ນີ້ ດຽວເຮົາກໍຊິເອົາແຜ່ນສາກມາໃສ່ ແລ້ວກໍເອົາຄອຍມາໃສ່ເນາະ ປະມານນີ້ເນາະ. ອັນນີ້ຖັງນ້ຳມັນກໍໜ້າຕາປະມານນີ້ເນາະ. ໃສ່ໂຕຝາເຫຼັກປິດອັນນີ້ກໍສີຊົມພູເນາະ ຊົມພູສະທ້ອນແສງເນາະ ໃສ່ເນາະ. ແຕ່ວ່າປ້ຳຕິກໃສ່ໃໝ່ເນາະ ເອົາ ລໍຕິດຕາມເບິ່ງເນາະ. ຄືລົດຄັນນີ້ນີ້ເຮົາຊິປັ່ນຂຶ້ນມາເທສສຳລັບຈັກໂຕນີ້ ນີ້ ນີ້ ດຽວໃຫ້ເບິ່ງຈັກນີ້ ຈັກໂຕນີ້ ນີ້ເນາະ ຊາຍຂອງມັນເນາະ ມັນເລະແຮງນະ ເຮົາກໍເລີຍຊື້ໃໝ່ເນາະ. ໂຕນີ້ເຮົາຊິເຮັດລູກ 54 ມິນເນາະ ຜູ້ໃດທີ່ວ່າຢາກໄດ້ເນາະ ລໍໄດ້ເລີຍເນາະ ເພາະວ່າຈັກໂຕນີ້ເຮົາເຊັກສະພາບເຮັດແລ້ວຮຽບຮ້ອຍ ພ້ອມໃຊ້ງານແລ້ວ ເຮົາຊິຂາຍອອກເນາະ ຈັກໂຕນີ້ເນາະ ລໍໄດ້ເລີຍເນາະ. ແລ້ວກໍມີຫຼາຍຄົນເນາະ ທີ່ເມັ້ນມາເນາະ ວ່າຢາກໃຫ້ເຮັດຊົງນັ້ນຊົງນີ້ເນາະ ເຮົາຊິມາຖາມພີ່ນ້ອງ FC ເນາະ. ຕອນນີ້ກະແສຊົງໃດມາແຮງເນາະ ລອງເມັ້ນມາເບິ່ງເນາະ. ໂອເຄເນາະ ລຸ້ນເນາະ ຕາມນີ້ເນາະ. ຢ່າລືມພີ່ນ້ອງ ຖ້າເບິ່ງຄລິບແລ້ວ ຝາກກົດໄລກົດແຊຊ່າງຈັນເນາະ ດີທີ່ສຸດຄືກົດຕິດຕາມໄວ້ເນາະ ກົດຣີໂພສໃຫ້ນຳເນາະ. ເນື່ອງຈາກວ່າລົງຄລິບໄປກໍບໍ່ຢາກຟີດປານໃດເນາະ ຊ່ວງນີ້ເນາະ ກະໃຫ້ພີ່ນ້ອງ FC ກົດຣີໂພສ ກົດໄລກົດແຊນຳເນາະ. ໂອເຄເນາະ.